ນ້ອງປັອບ ຢູ່ເຮືອນຢູ່ບໍ່? ເປັນແນວໃດ? ຂໍອະນຸຍາດເດີ ຂໍຂຶ້ນເຮືອນແດ່. ໂອ້ຍ ຝົນຕົກພີ່ນ້ອງເອີຍ. ບໍ່ໄດ້ຕົກຫຼາຍ. ໂຢ ຕົກຫຼາຍກໍພໍດີມື່ນໆ ແດ່ ອ້າຍເບິ່ງຊົງນີ້. ປຽກເບິດເລີຍນີ້ແຖວນີ້ພີ່ນ້ອງເອີຍ. ກະທຶກນຶກເນາະ. ບັນຍາກາດຢູ່ເຮືອນນ້ອງເພິ່ນ. ໃສ ຕື່ນແຫຼະ? ຄືວ່າປ່ວຍອຶກກະທຶກ ເປັນແນວໃດເຮີ້ຍ? ກິນເຄ້ກອ້າຍຫຼາຍໂພດບໍ່? ແມ່ນ ອາດຊິດີໃຈໂພດ. ໂອ້ຍເນາະ. ສະບາຍດີ ສະບາຍດີ. ກິນເຄ້ກ ກິນເຄ້ກຫວານຫຼາຍໂພດ ແລ້ວບໍ່ໄຫວບໍ່? ເປັນແນວໃດ? ມັນກໍໄດ້ພັດລົມນີ້ນະ ເບິ່ງນີ້ ຕາກພັດລົມຫຼາຍໂພດວ່າຈັກ. ບໍ່ ຂໍອະນຸຍາດ. ເອີຍເນາະ ເຫັນມາເຂົ້າໂຮງບານໄດ້ກະທຶກໜຶ່ງເນາະ. ໂດຍ. ຫາໝ່ອງນັ່ງ ລະວັງຊິຫັກ. ເຫັນບໍ່ ມັນຍັງຫັກແດ່. ຄົນອື່ນມາເດ້. ບໍ່. ໂອ້ຍເນາະ ຕ້ອງພິຈາລະນາຕົວເອງເດີ ແຖວແບບນີ້. ຄົນອື່ນມາເພິ່ນວ່າບໍ່ ເພິ່ນວ່າ. ໂດຍ. ໄປມາເພິ່ນຈະມັນຫັກ ນ້ຳໜັກກໍບໍ່ໄດ້ຫຼາຍນະ ຊິຮອດ 100 ໂລ ຊິຮອດ 100 ໂລໜຶ່ງ. ໂອເຄ ພັດຕະຫຼອດເລີຍເນາະ ພັດລົມເນາະ. ໂດຍ. ກໍບໍ່ໄດ້ເປັນຫຍັງບໍ່ນ້ອງ? ເຢັນດີເນາະ. ໂດຍ ບໍ່ໄດ້ເປັນຫຍັງ. ຄັກແຫຼະ ເຂົ້າທ່າແລ້ວ ເວລາແຂກມາ ເວລາແຂກມາແລ້ວກະ ຈຶ່ງບໍ່ຄ່ອຍໄດ້ຮ້ອນປານໃດ ຈຶ່ງບໍ່ຄ່ອຍໄດ້ຮ້ອນປານໃດ. ໂດຍ. ໂອເຄ ມັນກໍຂໍອະນຸຍາດ ຈຶບ ໂອເຄ ເປັນຫຍັງຈຶ່ງໄປຫາໝໍຫັ້ນເນາະ? ຮູ້ສຶກວ່າຕື່ນມາແຕ່ເຊົ້ານີ້ ອອກໄປຕັກນ້ຳກັບລ້າງຖ້ວຍ ກໍຮູ້ສຶກວ່າເມື່ອຍແຮງຫຼາຍ. ເມື່ອຍກະຕົນກະຕົວ ແບບເຈັບນຳ. ໄປແລ້ວເພິ່ນເຮັດຫຍັງ? ເພິ່ນວ່າເຈົ້າເປັນຫຍັງບາດນີ້? ໝໍບໍ່ໄດ້ບອກ. ອ້າວ ມີແຕ່ໄປສົ່ງ ມີແຕ່ເຂົາເອົາສາຍແລ້ວກໍຮັດບ່ອນນີ້ ແລ້ວມື້ນີ້ເຂົາບອກວ່າເຂົ້າມາ ແລ້ວກໍສົ່ງສະໂລມເລີຍ ເຂົາຍັງບໍ່ໄດ້ບອກຫຍັງ. ເອົາສາຍແລ້ວກໍຮັດແຂນ. ໂດຍ. ວັດຄວາມດັນຕົວນະ ຄວາມດັນເຈົ້າເທົ່າໃດ? ບໍ່ຮູ້ ເຂົາບໍ່ໄດ້ບອກຄືກັນ. ບໍ່ຈັກຄືກັນອີກ. ໂດຍ. ໄປແລ້ວເພິ່ນສັກຢາບໍ່? ບໍ່ໄດ້ສັກ ມີແຕ່ໃສ່ນ້ຳເກືອ. ໃສ່ນ້ຳເກືອເອົາ. ໂດຍ. ໃສ່ຈັກຖົງ? ເອົາມາໃສ່ຢູ່ເຮືອນພີ້ນະ. ໂດຍ. ປົດຢູ່ເຮືອນ ໃສ່ແຕ່ພຸ້ນລະເອົາມາປົດຢູ່ເຮືອນ ເປັນທາງບ່າວຕູນເປັນຄົນປົດໃຫ້ ຫາກະໝົດເມື່ອກີ້ນີ້. ໂອເຄ ໂອເຄ ໂອເຄ. ບ່າວຊຽງພາໄປ. ໂດຍ. ໂດຍ. ມີແຮງຂຶ້ນຢູ່ບໍ່? ໂດຍ ມີແຮງຂຶ້ນ. ມີແຮງຂຶ້ນຢູ່. ໂດຍ. ແຕ່ເກົ່າກໍໃສ່ຢູ່ບໍ່ນີ້? ຮະ? ແຕ່ເກົ່າກໍເຄີຍໃສ່ຢູ່ບໍ່? ໃສ່ຢູ່ ແຕ່ວ່າດົນແລ້ວ ຫຼາຍປີແລ້ວ. ດົນໆໃສ່ເນາະ. ໂດຍ. ໃສ່ຕັ້ງແຕ່ອາຍຸ 18. ຕັ້ງແຕ່ອາຍຸ 18 ປີ. ໂດຍ. ຕອນນີ້ 20 ປີ. ໂດຍ. 2 ປີລະ. ໂດຍ. ໂອເຄ ກໍເຫັນທີມງານສົ່ງຫາອຶກກະທຶກຢູ່ວ່ານ້ອງເພິ່ນປ່ວຍເດີວ່າຊັ້ນ. ໂດຍ. ກໍເລີຍແວະເຂົ້າມາຢ້ຽມກ່ອນ ບ່າວລີກໍນຶກວ່າເປັນຫຍັງໜັກຊັ້ນດອກ. ໂດຍ. ກໍບໍ່ໄດ້ປານໃດເນາະ ນີ້ເນາະ. ໂດຍ. ທຳມະດາຢູ່. ກິນເຄ້ກຫຼາຍນະ ອ້າຍເບິ່ງຊົງ. ບໍ່ດອກ ປັນກັນກິນຢູ່. ຫຼາຍຄົນກິນເນາະ. ໂດຍ. ໂອເຄ ເບິດເທົ່າໃດຫາຄ່າໝໍ? 500,000 ແຕ່ວ່າທາງບ່າວຊຽງເປັນຄົນຈ່າຍເງິນໃຫ້. ບ່າວຊຽງຈ່າຍໃຫ້. ໂດຍ. ເບິດ 500,000 ກີບ. ໂດຍ. ໃສ່ນ້ຳເກືອ. ໂອ້ຍ ມັນກໍ ອ້າຍກໍລືມຖາມ ເຈົ້າບໍ່ໄດ້ໄປເຮັດງານມື້ນີ້ຕິ? ວ່າຊິໄປເຮັດ ແຕ່ຮູ້ສຶກວ່າເມື່ອຍແຮງ ແບບອ່ອນໝົດ ກະຕົນກະໂຕຫັ້ນ ແບບຮູ້ສຶກຄືວ່າບໍ່ມີແຮງ ກໍເລີຍບໍ່ໄດ້ໄປ ບອກຫົວໜ້າແລ້ວ. ເພິ່ນບໍ່ຮ້າຍບໍ່ຊັ້ນນະ? ບໍ່ຮ້າຍຢູ່ ເພາະວ່າລາວເຫັນຂ້ອຍສອງມື້ຫັ້ນ ຂ້ອຍໄປເຮັດວຽກ ອັນແບບໄອແທ້ໄອວ່າ. ຕອນກວາດເຮືອນຕອນເຊົ້ານີ້ ແທບຢາກຮາກນຳ ລົມນຳລູກຄ້າແປັບໜຶ່ງກະໄອ. ໂດຍ. ບໍ່ໄຫວ ມື້ນີ້ກໍເລີຍຂໍພັກກ່ອນ. ໂດຍ. ຄຸຍນຳລູກຄ້າໜ້ອຍໜຶ່ງກໍໄອ. ໂດຍ. ໃສ່ຜ້າປິດປາກນຳນະ. ໃສ່ຢູ່. ໃສ່ຢູ່. ໂດຍ. ເອົາເລີຍ. ໂອເຄ ຢູ່ເຮືອນກັບໃຜນີ້ເນາະ? ຢູ່ກັບແມ່ ແມ່ໄປແລ້ວ. ແມ່ໄປແລ້ວ. ໂດຍ. ໄປໃສ? ບໍ່ຮູ້ຄືກັນ. ຄືບໍ່ຄ່ອຍເຫັນລາວຢູ່ເຮືອນ. ລາວບໍ່ຄ່ອຍຢູ່ເຮືອນ. ໂອເຄ ກໍເອົາ ກໍແວະມາຢາມເນາະ ກໍໄຄຢູ່ເນາະ. ໂດຍ. ໄຫວຢູ່ຕິເຮີ້ຍ? ໄຫວຢູ່. ໄຫວບໍ່ໄຫວກໍບອກກັນໄດ໋. ໄຫວ ເນາະ. ໂດຍ. ເຈົ້າເວົ້ານຳຊຸມອ້າຍຫຼາຍບໍ່ ເປັນຈັ່ງໃດ? ມ່ວນ. ໄຄລະບໍ່ ມ່ວນຈົນເປັນໄຂ້ນີ້? ເປັນໄຂ້ກະຮູ້ສຶກວ່າມ່ວນຢູ່. ຫຼືວ່າມັນຕັ້ງຊິເປັນຢູ່ແລ້ວ? ໄຂ້ນີ້ບໍ່? ໂດຍ ມັນຕັ້ງຊິເປັນຢູ່ແລ້ວ. ຕັ້ງຊິເປັນຢູ່ແລ້ວ. ໂດຍ ບໍ່ເປັນມື້ນີ້ກະອາດຊິເປັນມື້ໜ້າ ເພາະວ່າເຮົາແບບຮູ້ສຶກແບບເຈັບກະຕົນກະໂຕ ແບບປະມານນີ້. ໂດຍ ໂດຍ ເຈັບກະຕົນກະໂຕ. ເວົ້າເປັນເວີຍນ້ອງເພິ່ນ. ໂອເຄແລ້ວ ຄັນໄຄກໍໄດ້. ໂດຍ. ເຮັດບໍ່ໄດ້ເປັນຫຍັງຫຼາຍ. ເຈົ້າ ລາວເວົ້າພາສາລາວ ຄືເວົ້າເປັນເນາະ. ໄປເປັນຢູ່ໃສພາສາລາວນີ້? ຄືເວົ້າພາສາລາວເປັນ? ເບິ່ງລະຄອນນາງຊ່ອງເຈັດຫຼາຍບໍ່? ເບິ່ງລະຄອນ. ໂດຍ. ລະຄອນພາສາໄທມາອີກແລ້ວນີ້ ລະຄອນ. ໂດຍ ຕອນນັ້ນຫັ້ນຊິເປັນພາສາໄທເລີຍ ຂະໜາດໄປເຮັດວຽກຍັງເວົ້າພາສາໄທ. ບໍ່? ໂດຍ. ໂອ້ ຖ້າມີຄົນມາທັກແລ້ວແບບປ່ຽນເວົ້າ ບາດນີ້ຢູ່ດົນໄປກໍປ່ຽນເວົ້າ. ຂະໜາດຕອນແລກໆເຂົາມາຊື້ໃໝ່ ຫາມາຢູ່ ບໍ່ໄດ້ຢູ່ຮ້ານໂຕຂ້ອຍຢູ່ດຽວນີ້ດອກ ເປັນຮ້ານຂາຍຂອງກິນບໍ? ໂດຍ. ແບບເຂົາມາຖາມລະ ຖາມໃສ່ເຂົາວ່າ ລາຄາ. ດຽວ ສຽງລົດ. ເວົ້າແນວໃດເກາະ? ແບບເຂົາຖາມເຮົາວ່າ ມີຫຍັງກິນແດ່ ແລ້ວແບບເຮົາບໍ່ໄດ້ຍິນ. ເວົ້າອະໄລລະຄະ? ຫຍັງເກາະ? ເວົ້າອະໄລລະຄະບໍ? ໃຊ່ ໃຊ່ ແມ່ນ ໂດຍ. ໂອ້ຍ ຂໍອະນຸຍາດ ເມື່ອຍນຳເດ້ ໄທແກມລາວ. ໂດຍ. ເວົ້າອະໄລລະຄະ ເພິ່ນວ່າ. ໂດຍ. ຮູ້ຈັກວ່າ ເວົ້າໄດ້ ແຕ່ຟັງອອກບໍ່ພາສາໄທ? ຟັງອອກຢູ່ເນາະ. ຟັງອອກຢູ່ ໂດຍ ບາງຄຳກໍຮູ້ ບາງຄຳກໍບໍ່ຄ່ອຍຮູ້ຫຼາຍປານໃດດອກ. ແຕ່ວ່າກໍພໍຟັງໄດ້ເນາະ. ໂດຍ. ຖ້າຄົນໄປປ່ອຍ ເອົາເຈົ້າໄປປະໄວ້ຢູ່ປະເທດໄທນີ້ ຄິດວ່າຊິມາເປັນບໍ່? ມາໄດ້ບໍ່? ຢ້ານເຂົາຈັບ. ເອົາແບບວ່າເຮົາຫາທາງມາບ້ານຫັ້ນນະ ຄິດວ່າຊິເວົ້າມາໄດ້ບໍ່? ຄືຊິໄດ້ຢູ່ດອກ ຄືຊິໄດ້ຢູ່ດອກ ເບິ່ງເຈົ້າ ອ້າຍເບິ່ງເຈົ້າ. ໄດ້ຢູ່. ໂອເຄ ໂອເຄ ບືນໄປເນາະ ບືນເນາະ ເຮັດງານເນາະ. ໂດຍ. ເບິ່ງອາການຕົວຈິງກ່ອນ. ຊິບໍ່ໄດ້ຮອດເງິນເດືອນພຸ້ນແລ້ວ ເອົາໄປມາ ດຽວກໍຢຸດ ດຽວກໍຢຸດ. ໄດ້ຢູ່. ໄດ້ຢູ່. ໂດຍ. ແຕ່ຊິໄດ້ບໍ່ຫຼາຍເນາະ. ໂດຍ. ໃຜນອນຢູ່ຊັ້ນນະ ຄືກັ້ນຄັກແທ້ຕອນນີ້? ເປັນນ້ອງສາວ. ສາວຄົນໃດ? ໂດຍ. ຄົນຍ່າງໄປນຳບໍ່ຊຽງກີ້ນີ້ບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ ໂອເຄ ໂອເຄ. ແມ່ນຫຍັງຊະ? ຕະປູ ທາງບໍ່ຕູນເປັນຄົນຊື້ມາໃຫ້. ເອົາ ຊື້ມາໃຫ້ ຊື້ມາໃສ່ຫຍັງ? ອັນຕອກໝ່ອງອ້າຍຢຽບຫັກນະ. ເອີຍ ໄອກ່ອນ ໄອກ່ອນ ຍັງໄອຢູ່ ສະແດງວ່າຍັງບໍ່ເຊົາຄັກເດ້ນີ້. ນ້ອງເພິ່ນ ຍັງຮຶບຮາບຮຶບຮາບຢູ່ ຝົນກໍລິນແຊັດໆນະພີ່ນ້ອງ ແຕ່ວ່າດີຍັງມັນຕົກບໍ່ເຫິງປານໃດ ມັນປ່ອຍໆ. ມັນຫຍັງຄືປ່ອຍໆ? ຝົນ ຝົນຕົກປ່ອຍໆ. ໂດຍ. ໂອເຄ ອັນນ່າ ມັນກໍເດີ ມີໃຜມາແຈ້ງຂ່າວດີຫຍັງຢູ່ບໍ່ນ້ອງ? ມີທາງບ່າວຕູນ ໂດຍ. ມີຜູ້ໃຫຍ່ໃຈດີຜູ້ໜຶ່ງເອົາເງິນມາໃຫ້. ໂອ້ ຄືດີແທ້. ໂດຍ 350,000. 350,000. ໂດຍ. ໂອ້ ຕ້ອງຂອບໃຈອ້າຍເພິ່ນຫຼາຍໆ ກັບທາງຜູ້ໃຫຍ່ໃຈດີເຂົານີ້. ໄດ້ເລີຍ. ໂດຍ. ເອົາໄປຊື້ຫຍັງບາດນີ້? ຊິເອົາໄປຊື້ສະບູໃຊ້. ເອົາໄປຊື້ສະບູ. ໂດຍ ແລ້ວກໍຂອງກິນຢູ່ໃນເຮືອນແດ່ ຫຼືວ່າຊື້ສະໄລນຳ ແລ້ວກັບໄຟບໍ ມັນຢາກໝົດແລ້ວ. ແບບນີ້ບໍ? ໂດຍ. ເອົາໃຫ້ ຂໍໂທດເດີ ຂໍໂທດເດີ ໜຶ່ງ ສອງ ສາມ. ຢ້ານເປັນກັບໄຟປອມໃຊ່ບໍ່? ພໍດີອ້າຍມີຕິດຖົງຢູ່ອັນໜຶ່ງ ອັນຊື້ມາຈຸດເຄ້ກວັນເກີດໃຫ້ເຈົ້າຫັ້ນແຫຼະ. ເບິ່ງແດ່ ຄວາມຕຽມການມາຄັກແນ່. ໂດຍ. ວາງແຜນມາຄັກແນ່. ໂດຍ. ຕຽມມາຊື້ກັບໄຟມາຫຍັງມາຄັກແນ່ ກັບໄຟກໍຊິເບິດຕິ. ໂດຍ. ໂອເຄ ເບິດ ແລ້ວແບບເຮົາຢາກຈຸດແລ້ວມັນຍາກ. ເວົ້າແນວໃດຫາ ເວົ້າແນວໃດພາສາລາວເທິງກັບໄຟນີ້? ກັບໄຟນີ້ບໍ? ໂດຍ. ແດດ. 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 ໂດຍ. ແດດ. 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 ໂດຍ. ແດດ. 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 ໂດຍ ແດດ. ບໍ່ແມ່ນແດກບໍ່? ບໍ່ແມ່ນ. ບໍ່ແມ່ນ. ເປັນແດກ. ແດກ. ແດດ ໂອ້ເນາະ. ຍາກເນາະ ອອກບໍ່ໄດ້. ໄອ້ທີ່ເຈົ້າເວົ້າຕາ ຫູ ຈະມູກ ອີ່ຫຍັງ ອ້າຍຈື່ແຕ່ເລ້ຍ ອີ່ຫຼີ ເວົ້າອີ່ຫຼີ ເລ້ຍນະຈື່ເລີຍ ຈື່ແຕ່ວ່າລີ້ນ ເຈົ້າເວົ້າລີ້ນຫັ້ນນະ ມື້ຄືນນີ້ກໍໄດ້. ຕາ ຈື່ບໍ່ໄດ້ບໍ່? ບໍ່. ມັດ. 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 ໂດຍ. ຈະມູກກໍມຸກ. ມຸກ. ໂດຍ. ມຸກ. ເບົາະກະເລ້ຍ. ປາກ ສົບ. ເບົາະ. ເບາະ. ໂດຍ. ປາກ. ເບົາະ. ເບາະ. ໂດຍ. ລີ້ນນະຮູ້ແລ້ວ ພໍແລ້ວ. ຫຼາຍຄົນກໍວ່ານ້ອງເວົ້າລີ້ນ ບໍ່ແມ່ນ ມັນເປັນພາສາ ສັບພາສາຂອງນ້ອງເພິ່ນອີ່ຫຼີ ໂດຍ ອີ່ຫຼີອີ່ຫຼໍ. ລືມແລ້ວເດ້ ເວົ້າຢ່າດຽວນີ້ ມຸກ. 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 ໂດຍ. ມັດ. ຕານີ້ມັດ. ໂດຍ. ມັດ. ໂດຍ. ເບົາະ. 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 ໂດຍ. ໂອ້ ຈື່ຍາກໜ້ອຍໜຶ່ງ. ໂດຍ ໂອເຄ ກະຫາກໍໄດ້ເງິນ ເພິ່ນຝາກເງິນມາໃຫ້ເນາະ. ໂອ້ ໂດຍ ດີໃຈນຳແລ້ວຊັ້ນນະ. ໂດຍ. ໄດ້ເງິນໃຊ້. ໂດຍ ຈະໄປຊື້ສະບູ ແຟັບ ຢາສີຟັນ. ໂດຍ. ຜູ້ສາວເດ້ເນາະ ກຳລັງອັນນັ້ນຢູ່. ສະບູຫຍັງເຈົ້າໃຊ້? ການົກແກ້ວ. ໃຊ້ສະບູການົກແກ້ວບໍ? ໂດຍ. ແມ່ນຢູ່ບໍ? ຄືໜ້າໃສແທ້ ສະບູການົກແກ້ວກໍໄດ້. ລ້າງໜ້ານີ້ບໍ? ຊິເປັນສະບູແບນ ແບນໜຶ່ງ ແຕ່ບໍ່ຮູ້ຈັກຊື່. ໂອ້ ສະບູລ້າງໜ້າຕ່າງຫາກອີກ. ໂດຍ. ສະບູຊູໂຕຕ່າງຫາກ. ໂດຍ. ແຕ່ວ່າມັນບໍ່ຄ່ອຍແພງປານໃດ ສະບູລ້າງໜ້າ ໄດ້ປະ 20 ພັນ ອາດຊິບໍ່ຮອດ ເພາະວ່າເຫັນອ້າຍຜູ້ໜຶ່ງ ເປັນນ້ອງຊາຍເປັນຄົນຊື້ມາໃຫ້. ແຕ່ໜ້າເຈົ້າກໍກ້ຽງກວ່າຢູ່ເດ້ ບໍ່ໄດ້ມີສິວມີຝ້າ ກໍດີຢູ່. ໃຊ້ສະບູ ສະບູ ບອກອ້າຍໜ່ອຍກວ່າ ມັນສະບູຫຍັງ ມັນຄືດີແທ້? ມີຢູ່ສອງ. ຮະ? ມີຢູ່ສອງ. ຊອງມັນຢູ່ໃສ? ຢູ່ເຮືອນ? ຢູ່ເຮືອນ ບ່ອນກະຕາ. ຢ່າລະ ຢ່າລະ. ໂດຍ. ມາມື້ໜ້າກໍໄດ້. ເພື່ອໄດ້ເອົານຳ ສະບູໜ້າໃສ ແລ້ວກໍທາອັນນີ້ອີກ ຂໍໂທດ ມີແນວທາຕ່າງຫາກອີກ. ໂດຍ. ເປັນປະເພດຜ່ອນ ຜ່ອນຫຍັງກໍໄດ້ ຜ່ອນນຸ່ມກໍໄດ້. ບໍ່ຈັກ. ຂອງຜູ້ຍ່າຜູ້ຍິງເພິ່ນດອກໂຕນີ້ ອ້າຍບໍ່ຮູ້ນຳໂຕນີ້. ບາງທີຜູ້ຊາຍກໍຢາກສຳອາງຄືກັນໄດ໋ເວີຍ. ໜ້າດຳເມ. ເຫັນໜ້າຂາວກໍຢາກຮູ້ສູດຄືກັນ. ໂອເຄ ນອນຈັກໂມງຄືນນີ້ລະ? ໄດ້ປະມານ 9 ໂມງ. ອໍ ສະແດງວ່າອ້າຍເມືອບໍ່ເຫິງຊະ. ໂດຍ ອ້າຍເມືອບໍ່ເຫິງເຈົ້າກໍນອນ. ໂດຍ. ໂອ້ ນອນໄວອີ່ຫຼີ. ກະບາງເທື່ອກໍປະມານ 8 ໂມງກໍນອນແລ້ວ ຄັນວ່າແບບບາງເທື່ອມື້ໃດຕົວອ້າຍເມືອໄວ ແບບ ນອນຫຼັບຢູ່ບໍ່? ກະ ແບບມັນໄອແດ່ໜ້ອຍໜຶ່ງ ແບບເຮົາເມື່ອຍໄອ ແລ້ວກະເລີຍແບບອ່ອນເພຍ ກະຢາກນອນ ນອນ ພໍນອນແລ້ວກະໄອອີກ. ສະດຸ້ງຕື່ນມາແລ້ວແບບ ເຮົາຕື່ນມາມັນກະໄຄແດ່ ເພາະວ່ານອນອີກກະໄອອີກ ຫາຍໃຈໜ້ອຍໜຶ່ງກະໄອ ໄອແທ້ໄອວ່າ. ອ້າຍເຄີຍເປັນຢູ່ ແຕ່ຢູ່ໄທ ແຕ່ເຮັດວຽກຢູ່ໄທ ແລ້ວມີຢາຕົວໜຶ່ງມາແບບ ມາສີດໃສ່ເຂົ້າຮູຄໍແຫຼະ ສອງສາມເທື່ອນະມິດແຈັດເລີຍ. ແຕ່ດຽວນີ້ກໍບໍ່ຄ່ອຍໄອປານໃດ. ດີແຮງເນາະ ຢາເພິ່ນ. ເອີ ດີຢູ່ ແຕ່ອ້າຍບໍ່ຈື່ວ່າມັນຄືຢາອີ່ຫຍັງຄືກັນ. ໂດຍ. ອ້າຍລົງເມືອ ອ້າຍກຳລັງເມືອແລ້ວເຫັນນ້ອງໆແລ່ນມາກິນເຄ້ກອຶກກະທຶກບໍ່? ໂດຍ. ມັນຄືຊິດີໃຈກັນເນາະ. ໂອ້ຍ ດີໃຈແຮງ. ດີໃຈແຮງ. ໂດຍ. ເສຍແຕ່ມັນກ້ອນນ້ອຍໂພດ. ກໍດີໃຈແລ້ວ ເພິ່ນກໍຖືວ່າປັນກັນກິນຄົນລະໜ້ອຍດຽວ ຄົນລະຄຳສອງຄຳ. ໂດຍ ແລ້ວກໍປັນໃຫ້ຍ່ານຳ. ປັນໃຫ້ຍ່າອີກ. ໂດຍ ແມ່ກໍໄດ້ກິນ ຍ່າກໍໄດ້ກິນ ນ້ອງກໍໄດ້ກິນໝົດ. ພີ່ນ້ອງເອີຍ ຖືວ່າໄດ້ອາຫານດີນະ ກະວ່ານັ້ນກໍໄດ້ ເພາະວ່າເປັນເຄ້ກກ້ອນແລກຊ້ຳ ເພື່ອຊິໄດ້ກິນ. ແລະຢ້ານໄອນີ້ເປັນປອດບໍ່ ເພິ່ນວ່າແຕ່ເກົ່າ. ເຈົ້າ ບໍ່ກ່ຽວຕິເນາະ. ນ້ຳນີ້ນ້ຳກິນບໍ່ລະ? ນ້ຳກະຕຸກເພິ່ນນີ້. ໂດຍ. ກິນ ແຕ່ວ່າເຂົາບໍ່ຄ່ອຍມີຝາຊ້ຳ ນ້ຳກໍໄດ້. ໂດຍ. ໂອເຄ ຫຼາຍຄົນກຳລັງຕິດຕາມໃຫ້ຄວາມສົນໃຈນ້ອງປັອບເຮົາຄ່ອນຂ້າງຫຼາຍ ພີ່ນ້ອງເອີຍ. ເພິ່ນພາວະນາໃຫ້ໄດ້ຂ່າວດີຂ່າວອັນນັ້ນໄວໆ ວ່າຊັ້ນ. ເອົ້າ ກະພາວະນາໃຫ້ໄດ້ແນວນັ້ນຄືກັນ ເບົາລີກໍໄດ້. ຄັນບໍ່ເມືອບ້ານກ່ອນ. ໂດຍ. ຄັນເມືອບ້ານກ່ອນແລ້ວກະທີມງານຫັ້ນແຫຼະສານຕໍ່ເນາະ. ໂດຍ. ລອບນີ້ກະເບົາລີມາຢູ່ດົນລະ ເປັນສິບໆມື້ ຊິເປັນ 10 ມື້ແລ້ວນີ້ກໍໄດ້. ຕ້ອງໄດ້ເມືອອີກບໍ່? ຮະ? ອ້າຍຕ້ອງໄດ້ເມືອດົນອີກບໍ່? ກະເວົ້າບໍ່ໄດ້. ໂດຍ. ອ້າຍເມືອເບິ່ງແມ່ ແມ່ອ້າຍກໍບໍ່ສະບາຍນະ. ອໍ ຕ້ອງພາໄປຫາໝໍຕະຫຼອດເຈົ້າ. ໂດຍ. ໄປຫາໝໍຢູ່ໄທພຸ້ນ. ໂດຍ. ປ່ຽນກັນກັບບ່າວຕຽງ ຕອນນີ້ ໂດຍ ບ່າວຕຽງເບິ່ງຢູ່. ໂດຍ. ບ່າວຕຽງເພິ່ນກະ ເພິ່ນມີວຽກແລ້ວເພິ່ນກະຊິໄປ ໂດຍ ຂອງເພິ່ນ ແລ້ວກະປ່ຽນກັນເບິ່ງນະ. ໂດຍ. ເພາະອ້າຍກະມີສອງຄົນນີ້ແຫຼະ. ໂດຍ. ມີສອງອ້າຍນ້ອງ. ໂດຍ. ມີບ່າວຕຽງກັບອ້າຍນີ້. ໂດຍ. ມີສອງຄົນ ຄັນຫຼາຍຄົນຄືເຈົ້າກໍໄຄຢູ່. ຫຼາຍຄົນເບິ່ງ. ໂດຍ. ອັນຍາມບໍ່ມີເຂົ້າກິນກໍເອົາຍາກອີກເດ້ ຫຼາຍຄົນກໍເນາະ ລຳບາກອີກເດ້ເນາະ. ແຕ່ກໍດີ ພີ່ນ້ອງຫຼາຍຄົນດີແລ້ວ ເວລາມີວຽກມີງານ ຍາມເຈັບຍາມເປັນ ຍາມມີຫັ້ນມີນີ້ກໍ ພໍໄດ້ຊ່ອຍກັນ. ເອີ ພໍໄດ້ຊ່ອຍກັນ ພໍໄດ້ເບິ່ງກັນ ດຶງໜ້າດຶງຫຼັງ. ໂດຍ. ກໍໂອເຄຢູ່ ເພາະວ່ານ້ອງສາວນ້ອງເພິ່ນນີ້ກໍໃຫຍ່ ເລີ່ມໃຫຍ່ ເຫັນໃຫຍ່ ເລີ່ມຊິເປັນສາວເບິດແລ້ວເດ້. ໂດຍ. ຈັກໃຜລະຊິໄດ້ລ້ຽງພໍ່ລ້ຽງແມ່ເນາະ ລ້ຽງແມ່ ລ້ຽງແມ່ຊະ ພໍ່ບໍ່ຢູ່ແລ້ວ. ໂດຍ. ຜູ້ນ້ອຍໆນະບໍ່ຈັກ ຜູ້ຊາຍນະບໍ່ຈັກ. ໂດຍ ຄືຊິແມ່ນຢູ່. ຄືຊິແມ່ນ. ໂດຍ ຫຼືວ່າອາດຊິບໍ່ແມ່ນກໍຍັງບໍ່ຮູ້ ເພາະວ່າມັນເປັນເລື່ອງຂອງອະນາຄົດ. ກະແລ້ວແຕ່ ບາງຄົນກະຢູ່ນຳແມ່ ຜູ້ຍິງກະເອົາຜົວມາຢູ່ນຳແມ່ກໍມີ. ໂດຍ. ກໍເວົ້າບໍ່ໄດ້ອັນນີ້ກະ ໂດຍ ຢູ່ອາດຊິເປັນເຈົ້າກໍມີເນາະ ກໍເວົ້າບໍ່ຊ່າງນະ ເວົ້າເລື່ອງອະນາຄົດ. ນີ້ນ້ອງເອີຍ ເຄີຍໄປເຫັນແບບເຮືອນໃຜງາມໆ ແລ້ວເຄີຍຢືນເບິ່ງບໍ່? ຢືນເບິ່ງ ໂອ້ ຢາກໄດ້ເດ້ ຢາກໄດ້ເດ້ຫັ້ນນະ. ຕອນນັ້ນຫັ້ນກະເປັນ ຖ້າເປັນເຮືອນກໍຕ້ອງເປັນເຮືອນຫຼັງນ້ອຍ ຜູ້ອ້າຍເມືອ ແລ້ວບັດນີ້ລະໄປກິນ ບາງເທື່ອໝູ່ແບບ ໝູ່ເຊັດມາແບບວ່າໃຫ້ໄປກິນສົ້ມເຮືອນເພິ່ນບໍ ກິນສົ້ມໝາກຂາມຊ່ວງນັ້ນ. ໂດຍ ໂດຍ. ແລ້ວກະຂຶ້ນຢູ່ຕົ້ນໝາກຂາມ ບ່ອນເຮືອນຫຼັງນ້ອຍມີຢູ່ ບັນແຖວເຮືອນນ້ອງລ້ຽງຄືກັນນັ້ນແຫຼະ ບ່ອນເຂົາເອົາໄວ້ສາຍ ມີຢູ່ຕົ້ນນ້ອຍໆ ຕົ້ນໜຶ່ງ ຂຶ້ນໄປກິນຢູ່ພຸ້ນ ແລ້ວກະເບິ່ງ ເວົ້ານຳໝູ່ວ່າ ຄັນເຮົາມີເຮືອນສ່ຳນີ້ຄືຊິມີແຮງເນາະ ແລ້ວກະຫົວ ເວົ້າແລ້ວກະຫົວໄປ. ເບິ່ງເຮືອນນາງນ້ອຍບໍ? ໂດຍ. ເບິ່ງເຮືອນນ້ອງນ້ອຍນີ້. ໂດຍ. ເອີ ໂຕບ່າວບຸນສາລະວັນເຮັດໃຫ້ນີ້. ໂດຍ. ຄັນໄດ້ແບບນັ້ນແຫຼະສຸດໃຈແລ້ວເນາະ. ໂດຍ. ເພາະວ່າມັນ ແມ້ແຕ່ເບົາລີເອງ ຄູ່ມື້ນີ້ເຮົາແບບວ່າເຮົາຂັບລົດໄປເຫັນເຮືອນງາມໆ ໄປທີ່ຈອດເບິ່ງເດ້. ຍັງສະອອນຢູ່ນະ. ສະອອນ ອ້າຍເອງກໍແບບຈອດເບິ່ງ ເຫັນເຂົາເຈົ້າກໍ່ສ້າງເຮືອນແບບບໍລິສັດເຂົາເຈົ້າເຮັດງາມໆນະ ຮູ້ສຶກວ່າ ໂອ້ຍ ງາມ ຢາກໄດ້ເດ້ຫັ້ນນະ ງາມ. ແຕ່ເຮືອນເຮົາກໍພໍມີຢູ່ ແຕ່ວ່າເຮົາເຫັນແລ້ວແບບມັນງາມຫັ້ນນະ ລະຢາກໄດ້ຫັ້ນນະ. ໂດຍ. ມັນງາມແຮງ ເຂົາເຈົ້າເຮັດໃໝ່. ແຕ່ວ່າເຊໂປນນີ້ກໍຫຼາຍ ດຽວນີ້ເພິ່ນປຸກເຮືອນໃໝ່ ເປັນເຮືອນແບບບໍລິສັດເຂົາເຈົ້າເຮັດ ແລ້ວມັນແບບ ໂອ້ ງາມແຮງພີ່ນ້ອງເອີຍ. ໂດຍ ງາມ ຖືວ່າສົມບູນແບບ. ແຕ່ຖ້າເປັນດຽວນີ້ກໍຄືຊິເບິ່ງເຮືອນໂຕນີ້ແຫຼະ. ເບິ່ງເຮືອນນ້ອງນ້ອຍນີ້. ບໍ່ແມ່ນ ເຮືອນຫຼັງເຂົາເຮັດໃໝ່ນີ້. ເອີ ໂອ້ໂຫ ໃຫຍ່ເດ້ຫຼັງນີ້ກັນເນາະ. ໂດຍ. ເບິ່ງແທ້ເບິ່ງວ່າ. ເບິ່ງແທ້ເບິ່ງວ່າ. ໂດຍ ຄັນມັນຕ້ອງແບບສົມບູນ ແບບປະມານນັ້ນແບບ. ເຄີຍເຫັນຢູ່ບໍ່ເຮືອນຊຸມອ້າຍຊ່ອຍເປັນເຮືອນໄມ້? ເຄີຍເຫັນຢູ່ ຢູ່ບ້ານ ບ້ານຫຍັງວະ ບ້ານ ບໍ່ແມ່ນບ້ານກະໂຫຼກນະ ເປັນບ້ານຫຍັງວະ. ນີ້ນະ ເຮືອນນ້ອງນ້ຳນີ້ກໍຫຼັງໜຶ່ງ. ບໍ່ເຫັນ ເພາະວ່າບໍ່ຄ່ອຍໄດ້ໄປ. ບໍ່ຄ່ອຍໄດ້ຂຶ້ນເນາະ ເຮືອນນ້ອງນ້ຳຫຼັງໜຶ່ງ. ເພາະວ່າຂ້ອຍບໍ່ຄ່ອຍຮູ້ຈັກຫຼາຍຄົນບ້ານສະກີນີ້ ແບບບໍ່ຄ່ອຍໄດ້ຫຼິ້ນນຳກັນ. ເອີ ເຮືອນນ້ອງຫຼ້ານ້ອຍ ເຮືອນພໍ່ຕູ້ 6 ປີອີກຫຼັງໜຶ່ງຢູ່ຮິມທົ່ງ. ຮູ້ແຕ່ບໍ່ເຫັນຄືເກົ່າ. ມີແຕ່ເຫັນເຮືອນນ້ອງຫຼ້ານ້ອຍ ເຮືອນຫຼັງໃຫຍ່ໆ ບໍ? ເຮືອນນ້ອງຫຼ້ານ້ອຍຫັ້ນກະບໍ່ໄດ້ຖາມລາຍລະອຽດກັບທີມງານຄືກັນວ່າໃຜຊ່ອຍໃຜອີ່ຫຍັງຈັ່ງໃດນະ ບໍ່ເຂົ້າໃຈຄືກັນ. ໂດຍ ໂຕນັ້ນກະບໍ່ໄດ້ຖາມເພິ່ນຄັກ. ກະຄ່ອຍເປັນຄ່ອຍໄປເນາະຫຼ້າເນາະ. ໂດຍ. ຄັນບຸນມີກະຄືຊິໄດ້ ໂດຍ ຢູ່ດອກເຈົ້າກໍໄດ້. ໂດຍ. ຟັງເບິ່ງໄປນຳກັນນີ້ແຫຼະ. ໂດຍ. ວ່າຊິໄດ້ຫຼືບໍ່ໄດ້ກໍໄດ້ ຄ່ອຍເປັນຄ່ອຍໄປ. ໂດຍ. ຢ່າງໜ້ອຍກໍມີເຂົ້າມີນ້ຳກິນໄປກ່ອນ. ໂດຍ ກໍດີໃຈແລ້ວ. ກໍເຮັດວຽກເຮັດງານໄປກ່ອນເຈົ້າກໍໄດ້. ໂດຍ. ມື້ອື່ນກໍສູ້ງານຕໍ່. ໂດຍ. ຕື່ນແຕ່ເຊົ້າແລ້ວນີ້ເນາະ. ໂດຍ. 6 ໂມງ. 6 ໂມງ 6 ໂມງຍັງ 30 ນາທີ. 6 ໂມງຍັງ 30 ນາທີແລ້ວໄປ. ບໍ່ ຕື່ນມາ. ອໍ 5 ໂມງເຄິ່ງສະແດງວ່າ. ໂດຍ. ຕື່ນ 5 ໂມງເຄິ່ງ. 5 ໂມງກາຍ. ຮະ? ກາຍ 30 ນາທີ. 5 ໂມງກາຍ. ໂດຍ. ກາຍ 30 ນາທີເດ້ ກໍ 6 ໂມງຍັງ 30 ນາທີ. ບໍ່ແມ່ນ 6 ໂມງເຄິ່ງບໍ? ບໍ່ແມ່ນ. ບໍ່ແມ່ນ 5 ໂມງເຄິ່ງບໍ? ບໍ່ຮູ້. 6 ໂມງຍັງ 30 ນາທີ. ໂດຍ. ຍັງອີກ 30 ນາທີຮອດ 6 ໂມງແລ້ວຫວາ? ໂດຍ. ນັ້ນແຫຼະ 5 ໂມງເຄິ່ງ ເມື່ອຍເດ້. ໂອເຄ ຕ້ອງຕື່ນລະ ຕ້ອງຕື່ນຕຽມການລະ. ໂດຍ. ເຂົ້າງານນີ້ຈັກໂມງເພິ່ນເປີດຮ້ານ? 7 ໂມງ. ອໍ. ແຕ່ເຮົາຕ້ອງໄດ້ອອກໄປຕັ້ງແຕ່ 40 ນາທີບໍ ຫຼືວ່າ 30 ຄັນຕື່ນໄວໂພດກໍ 30 ນາທີ. ໂດຍ. ກໍຕ້ອງໄດ້ອອກໄປແບບ ເຮົາກໍບໍ່ຮູ້ຊິເຮັດຫຍັງ ເພາະວ່າເຮັດວຽກຢູ່ເຮືອນແລ້ວກໍອອກໄປ ແລ້ວກໍເປີດຮ້ານ ກວາດເຮືອນ ກວາດເຮືອນຢູ່ພຸ້ນ ກວາດໜ້າຮ້ານ. ແລ້ວກໍເກັບແບບເຫັນຂີ້ຫຍອກຂີ້ເຫຍື້ອແຖວນັ້ນກໍເກັບ. ເຕີດໄວເນາະ 7 ໂມງເນາະ. ໂອ້ ຖືວ່າໂອເຄເດ້ພີ່ນ້ອງ. ແຕ່ເກົ່າ 8 ໂມງຊະສ່ວນຫຼາຍເພິ່ນເປີດຮ້ານ ກະດີແລ້ວ. ຄ່ອຍເຮັດໄປພີ່ນ້ອງ ແຕ່ຢຸດເລື້ອຍບໍ່ໄດ້ເດ້ນີ້ເນາະ. ບໍ່ໄດ້. ປ່ວຍເລື້ອຍ ເປັນເລື້ອຍແລ້ວເພິ່ນຮ້າຍເດ້ ບໍ່ຢາກເອົາ. ຮ້າຍເດ້ ເພາະວ່າວຽກເຂົາກໍແບບ ເຂົາກໍຕັ້ງຢາກໄດ້ຄົນຢູ່ ແບບ ຄັນຖືວ່າບໍ່ໄດ້ຄົນນີ້ ຖືວ່າເອື້ອຍເຂົາເມື່ອຍແຮງ. ເມື່ອຍແທ້ເມື່ອຍວ່າກັບລູກຄ້ານີ້ ເອື້ອຍເຂົາມາຫັ້ນ 9 ໂມງ. ມີອີກຜູ້ໜຶ່ງເປັນຈັກອ້າຍຈັກນ້ອງເພິ່ນ ຂ້ອຍກໍບໍ່ຮູ້ແດ່. ໂດຍ. ກະຊິຢູ່ຫັ້ນຢູ່ ແຕ່ວ່າລ້ຽງໄກ່ນຳແດ່ ໄປຢູ່ບ່ອນຄອກໄກ່ ແລ້ວກໍມີແຕ່ເຮົາຢູ່ຜູ້ດຽວ. ບາງມື້ກໍເຈົ້າຢູ່ຜູ້ດຽວ? ໂດຍ. ຕອນຊ່ວງເຊົ້າ? ໂດຍ. ຄັນແບບລູກຄ້າມາສັ່ງ ແບບມາສັ່ງເຄື່ອງຫຼາຍໆນີ້ ຄືວ່າສັ່ງຊາຍສັ່ງຫຍັງກະເອີ້ນເຂົາມາແດ່ ຫຼືຄັນແບບເພິ່ນຢາກຊື້ຂອງຢູ່ໃນຮ້ານ ແບບເຮົາກະພໍຮູ້ແດ່ກະຂາຍໄປ. ເອົາ ສະແດງວ່າເຈົ້າ ຄັນຂອງເລັກໆນ້ອຍໆ ນີ້ນ້ອຍໆ ເຈົ້າທອນເງິນເອງ? ທອນເງິນເອງ ຂາຍເອງ ຂາຍເອງ. ແລ້ວເພິ່ນກໍປ່ອຍໃຫ້ຂາຍເອງເລີຍເນາະ ຖືວ່າໂອເຄຢູ່. ຄັນກໍລະນີ ຍັງໄອຢູ່. ກິນນ້ຳກ່ອນ ກິນນ້ຳກ່ອນ ກິນນ້ຳກ່ອນ. ກິນນ້ຳຫຼາຍກໍບໍ່ດີ ນ້ຳ ຕົວນີ້ນ້ຳບາດານຊ້ຳ ນ້ຳຂີ້ດິນ ເອົາຫຍັງດອກ. ແຕ່ວ່າຊິຊື້ນ້ຳສະອາດກໍຈັກຊິວ່າ ເອົາລະ ຄືໄອພິລຶກພິລືແທ້. ເອົາຄ່ອຍໆ. ເຄີຍໄອຊີ້ຢູ່ບໍ່? ໂດຍ. ແຕ່ກ່ອນນະ ເອົາລະ ປອດບໍ່ດີແລ້ວ ອ້າຍເບິ່ງຊົງເຈົ້ານີ້. ປິດພັດລົມບໍ່? ຄືພັດລົມຫຼາຍແຮງຂີ້ເຕັກໄປຈ້ະ. ບໍ່ປິດ ຖ້າປິດແລ້ວແບບແຮງກະເຕັກ. ເອົ້າ. ມັນຊິຮ້ອນນຳ. ໂອ້ຍ ກໍວ່າ ອ້າຍຊັ້ນແລ້ວ ອ້າຍເວົ້າຢູ່ ມີພັດລົມແລ້ວ ຕິດພັດລົມເດ້ບາດນີ້. ຄ່າໄຟເຈົ້າຊິເປືອງອີກ ຂຶ້ນອີກນີ້. ຢ່າຊະ. ຮະ? ຢ່າມັນ. ຢ່າມັນ. ໂດຍ. ເອື້ອຍນ້ອງນຸ່ງມາ ເຂົາເຈົ້າກໍເປີດ ເຂົາເຈົ້າຮ້ອນແມ່ນບໍ່? ໂດຍ. ພັດລົມກໍໄດ້ ແຕ່ບໍ່ມີກໍໄຄແນ່ ມີແຕ່ໃຜຢາກເປີດ. ໂດຍ. ເອົາ ປະມານນັ້ນແຫຼະ ພັກຜ່ອນຊະ ເຈົ້າກໍໄດ້ ອ້າຍກໍຂຶ້ນມາຢາມ ເພາະວ່າໄດ້ຍິນວ່າປ່ວຍກະທຶກ ກໍເລີຍມານັ່ງຄຸຍນຳ. ໂດຍ. ກໍຊິໃຫ້ພັກຜ່ອນເທົ່ານັ້ນແຫຼະພີ່ນ້ອງເອີຍ ແລະຊິໄປເບິ່ງເຮືອນໝູ່ເຈົ້າ. ໂດຍ. ໝູ່ເຈົ້າຢູ່ບໍ່? ຢູ່. ຢູ່ເນາະ. ໂດຍ. ນາງລຽງ. ໂດຍ. ນາງລຽງ ນາງລວນບໍ່? ໂດຍ. ໄດ້ຍິນທີມງານວ່າກິນ ນ້ອງລຽງ ນ້ອງລວນວ່າຊັ້ນ. ໂດຍ. ເພາະວ່າລີຖ່າຍຄລິບເພິ່ນມາຫານ້ອງນີ້ເພິ່ນມື້ນະ ແລ້ວ FC ຫຼາຍຄົນສົນໃຈຢາກໃຫ້ໄປຢາມເບິ່ງເຮືອນວ່າຊັ້ນ. ໂດຍ. ກໍຊິໄປເບິ່ງກ່ອນ ມື້ນີ້ເພິ່ນຢູ່ຢູ່ ວ່າຊິໄປແຕ່ມື້ວານນີ້ແຫຼະ ແຕ່ວ່າເພິ່ນຢູ່ຊາຍແດນວ່າຊັ້ນ ນັ້ນກໍໄດ້. ໂດຍ. ເພິ່ນໄປຊາຍແດນ. ໃຜຂຽນນີ້? ເປັນ ຮະ? ນ້ອງ. ເອົາ ນ້ອງຂອງເຈົ້າລົງຮຽນບໍ່? ໂດຍ. ໂອ້ ງາມຢູ່ເດ້ໜັງສືລາວ. ນ້ອງຄົນໃດ? ຜູ້ຍິງບໍ່? ໂດຍ. ເອົາແລ້ວ ບໍ່ໄດ້ຊື້ຫຍັງມາຝາກມື້ນີ້ເດີຫຼ້າເດີ. ໂດຍ. ບໍ່ໄດ້ມີຫຍັງມາຝາກ. ໂດຍ. ທັງນັ້ນເລີຍ ມີແຕ່ເອົາໄວ້ ອ້າຍເອົາໄວ້ໃຫ້. ໂດຍ. ເອົາໃຫ້. ຂອບຄຸນຂອບໃຈທາງເບົາລີເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໆລວຍໆ ເຮັດຫຍັງກໍຂໍໃຫ້ ຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ. ສາທຸ. ໂດຍ ສາທຸ ຂອບໃຈຫຼາຍໆ. ໂອ້ ຈື່ເວີຍ ພິລຶກ ເອົາໄປຊື້ນ້ຳກິນມື້ອື່ນ. ໂດຍ. ຢູ່ໝ່ອງເຮັດງານ. ໂດຍ. ໂອເຄ ເຊົາໄວໆ ພັກຜ່ອນຊະຫຼ້າເດີ. ໂດຍ. ຢູ່ດີມີແຮງ ນອນພັກຜ່ອນຊະ. ໂດຍ. ເຜື່ອຊ່ວງແລງອາດຈະມີທີມງານມາອີກ. ໂດຍ. ແມ່ນຫຍັງອັນນັ້ນ ໄປຊື້ມາຝາກ? ໂຕນີ້ຫັ້ນທາງບ່າວ ບໍ່ຮູ້ ເຄີຍລາ ບ່າວເຜິ້ງ. ບ່າວເຜິ້ງເຄີຍລາ. ບ່າວເຜິ້ງເຄີຍລາ. ໂດຍ. ເຂົ້າກ່ອງກໍມີ. ເຂົ້າກ່ອງຫັ້ນທາງບ່າວຕູນ. ບ່າວຕູນ. ໂດຍ. ໂອເຄ. ນົມກະທາງບ່າວຊຽງ. ບ່າວຊຽງ. ໂດຍ. ກິນຫຼາຍໆ ຊິໄດ້ຕຸ້ຍແດ່. ໂດຍ. ອ້າຍຊິໄດ້ມີໝູ່ແດ່. ໂອເຄ ມາໃໝ່ ມາໃຫ້ນີ້ ບໍ່ເກີນເດືອນສອງເດືອນດອກ ທີມງານມາເລື້ອຍໆ ເດກະ ເຈົ້າກໍອ້ວນເອງແຫຼະ. ຈັກແຫຼະ ຄັນວ່າ ຄັນເຈົ້າຄົນກິນໜ້ອຍກໍບໍ່ອ້ວນຄືເກົ່າ. ບໍ່ອ້ວນ ເພາະວ່າໄດ້ກິນຕະຫຼອດຂອງແຊບ. ບໍ່ ຢ້ານວ່າເຈົ້າແບບວ່າປະຢັດກິນຫັ້ນນະ ກໍບໍ່ອ້ວນຄືເກົ່າ ຄົນກິນໜ້ອຍເດ້. ໂອເຄ ຢູ່ດີມີແຮງເດີນ້ອງເດີ ພັກຜ່ອນຊະ. ໂດຍ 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 ໂດຍ. ໂອ້ ຕະປູ ດຽວຢຽບ ຈຶບ. ນະ ຈະມີແຕ່ຢ້ານອ້າຍຕົກ ສູງແທ້ໂຕນີ້ເນາະ. ໂອ້ ຕົກລົງນີ້ກໍເຕີບໜຶ່ງຢູ່. ເຮີ້ຍ ອ້າວ ຟ້າສະຫວ່າງແລ້ວບາດນີ້ພີ່ນ້ອງ. ກີ້ນີ້ຝົນຕົກແຮງເຕີບໄດ໋ພີ່ນ້ອງເອີຍ ຫຶມຫ້ຳ ຫຶມຫ້ຳເລີຍ. ຕົກ ຫ້ຳເຮືອນນ້ອງເພິ່ນ ແຕ່ວ່າຫຼັງຄາອາດຈະບໍ່ຮົ່ວປານໃດ ເພາະວ່າເພິ່ນຫາກະມຸງໃໝ່ ແຕ່ວ່າໂຕນີ້ຊິພະ ຄັນວ່າມັນຕົກ ມັນລົມ ມັນນີ້ ອີ່ຫຍັງນີ້ຫັ້ນນະ. ເອົາ ມີແຕ່ປະມານນີ້ແຫຼະ ເບົາລີມາຢາມທາງນ້ອງເປືອງ ນ້ອງປລອບ ນ້ອງເປືອງເຮົາ ພີ່ນ້ອງ. ມື້ນີ້ເປັນອີກມື້ໜຶ່ງມາຢາມນ້ອງເພິ່ນ ເພາະວ່າຕອນນີ້ FC ໃຫ້ຄວາມສົນໃຈ ແລ້ວກະຕິດຕາມເຄສນ້ອງເພິ່ນຄ່ອນຂ້າງຫຼາຍ ຖືວ່າຫຼາຍ ຖືວ່າໂນໜຶ່ງເລີຍກໍວ່າໄດ້ໃນຊ່ອງເນາະ ພີ່ນ້ອງ. ມີແຕ່ຝາກນ້ອງເພິ່ນແດ່ ແນວໃດກະ ຈັ່ງຄ່ອຍວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍ. ນ້ອງປອບ ສາວກຳພ້າພໍ່ ຢູ່ເຮືອນນີ້ແຫຼະ ຢູ່ດິນເຂົາເຈົ້າ ອັນນັ້ນເປັນເຮືອນຄົວນ້ອງເພິ່ນ ຢູ່ນຳກັນກັບແມ່ກັບນ້ອງໆ ວ່າຊັ້ນ. ບາຍບາຍພີ່ນ້ອງ.